ສະບາຍດີເຊົ້າວັນພະຫັດທຸກທ່ານ. ມື້ນີ້ກະມາເຮັດອາຫານເຊົ້າ ໄປຕະຫຼາດໄດ້ປາມາໂຕໜຶ່ງ ມັນກະມາຄົວ ຄິດໃນໃຈວ່າຊິເຮັດອີ່ຫຍັງກິນນໍ ເຮົາກະຄົວນີ້ແຫຼະ ເອງມື ຄົວໄປນຳ. ອັນຕອນນີ້ເຊາະເກັດຢູ່ເນາະ ເຊາະເກັດປາ ຄິດໄປພ້ອມວ່າຊິເຮັດອີ່ຫຍັງກິນເນາະ ເຮົາກະຄົວໄປ. ປາດ ປາດຈົກເນາະ ເອົາຂີ້ ເອົາບີ ເອົາໄສ້ ເອົານ້ຳມັນຫຍັງມັນອອກເນາະ ບີມັນຈັ່ງບໍ່ຂົມ. ລ້າງ ລ້າງ ລ້າງໃຫ້ສະອາດ. ນີ້ກະຕັດເປັນຕອນເນາະ ເພາະວ່າມັນໂຕໃຫຍ່ຫຼາຍ ນາງກະຊິເຮັດເຄິ່ງໜຶ່ງເນາະ ເຄິ່ງໜຶ່ງວ່າຊິໄວ້ແກງອີກວ່າຊັ້ນ ຄິດໄປນຳ ເຄິ່ງໜຶ່ງກະເລີຍຄິດໄດ້ວ່າຊິຕົ້ມປົ່ນ ປົ່ນປາ ໃສ່ໜໍ່ໄມ້ສົ້ມ ມາລໍກິນນຳກັນເລີຍທຸກຄົນ. ທີນີ້ເຮົາກະມາກຽມເລີຍເນາະ ໝາກເຜັດສີ່ໜ່ວຍກະພໍ ບໍ່ຕ້ອງເຜັດຫຼາຍ ເຮົາຕຳ ຕຳ. ປົ່ນເຮົາກະສຸກແລ້ວເນາະ ບາດນີ້ເຮົາກະຕົ້ມສຸກແລ້ວ ປາເຄິ່ງໂຕ ເຮົາຕຳ ຕຳ ບາດນີ້ກະເອົາກ້າງເອົາຫຍັງມັນອອກ ເຮົາຕຳ ຕຳ. ອັນນີ້ກະຄືຕອນໜໍ່ໄມ້ສົ້ມຂອງເຮົາ ຕຳ ຍວກໆລົງໄປ ຄົນໆ. ອັນນີ້ກະຄືຫອມບວບໃສ່ລົງໄປ ໜ້າຕາກະເປັນຕາແຊບຢູ່ເດ້ເນາະ. ກະຄົນໆໄປ. ໜ້າຕາຂອງປົ່ນໄຂ່ອອກມາແລ້ວ ເປັນຕາແຊບຢູ່ເດ້ ປົ່ນປາໃສ່ໜໍ່ໄມ້ສົ້ມ. ກະຕັກມາໃສ່ຖ້ວຍແລ້ວກຽມ ກຽມໝ່ຳໄດ້ແລ້ວ. ກັບຜັກກະມີໝາກແຂ້ງ ຜັກຕຳນິນຂອງເຮົາເອງເນາະ ອັນນີ້ເຂົ້າໜຽວເນາະ ເອົາມາໝ່ຳໆນຳກັນ. ມາເດີທຸກຄົນ ກິນນຳກັນເດີ ປົ່ນປາໃສ່ໜໍ່ໄມ້ສົ້ມ. ຂອບຄຸນທຸກຄົນນະຄະ ທີ່ເຂົ້າມາຊົມຄລິບ ບາຍບາຍ.